ເຫດໄຟໄໝ້ຮ້ານຂາຍອາໄຫຼ່ ແລະ ເຮືອນສາມຫຼັງຢູ່ບ້ານປາກທາງ ປະເມີນຄວາມເສຍຫາຍເບື້ອງຕົ້ນປະມານ 140 ຕື້ກີບ. ວັນທີ 12 ມິຖຸນາ 2026 ທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມດ້ວຍຫົວໜ້າຫ້ອງຕຳຫຼວດ ແລະ ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ລົງຕິດຕາມກວດກາ ແລະ ໃຫ້ກຳລັງໃຈຄອບຄົວຜູ້ປະສົບໄພຈາກເຫດການໄຟໄໝ້ຢູ່ບ້ານປາກທາງ ເມືອງສີໂຄດຕະບອງ ໃນວັນທີ 11 ມິຖຸນາ ປີ 2026 ພ້ອມທັງຊີ້ນຳໃຫ້ເຈົ້າໜ້າທີ່ວິຊາສະເພາະເກັບກຳຂໍ້ມູນຫຼັກຖານ, ຊອກຫາສາເຫດຂອງເຫດການໄຟໄໝ້ໃນຄັ້ງນີ້ຢ່າງລະອຽດຖີ່ຖ້ວນ. ຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນໃຫ້ຮູ້ວ່າ ທ່ານ ແສງອຸໄທ ອາຍຸ 45 ປີ ອາຊີບຄ້າຂາຍ ສັນຊາດລາວ ຢູ່ບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນເຈົ້າຂອງເຮືອນ, ຮ້ານຂາຍອາໄຫຼ່ລົດ ທີ່ເກີດເຫດໄຟໄໝ້ ໄດ້ໃຫ້ຂໍ້ມູນໃນເບື້ອງຕົ້ນຕໍ່ເຈົ້າໜ້າທີ່ວ່າ ເຫດການໄຟໄໝ້ໄດ້ເກີດຂຶ້ນໃນເວລາປະມານ 6 ໂມງເຊົ້າຂອງວັນທີ 11 ມິຖຸນາ ປີ 2026. ເມື່ອເຫັນເຫດການ, ຕົນເອງພ້ອມພະນັກງານພາຍໃນຮ້ານ ແລະ ສະມາຊິກພາຍໃນຄອບຄົວ ໄດ້ພ້ອມກັນເອົາບັ້ງມອດໄຟຫ້າບັ້ງເຂົ້າມອດໄຟ, ແຕ່ໄຟໄດ້ລຸກໄໝ້ຢ່າງແຮງ, ບໍ່ສາມາດດັບໄຟໄດ້, ຈຶ່ງໄດ້ໂທແຈ້ງເຈົ້າໜ້າທີ່ມອດໄຟ. ເມື່ອໄດ້ຮັບແຈ້ງເຫດກໍໄດ້ແຕ່ງຕັ້ງກຳລັງພ້ອມພາຫະນະມອດໄຟອອກໄປສະຖານທີ່ເກີດເຫດໃນທັນທີ, ໃຊ້ເວລາ 12 ນາທີຮອດຈຸດເກີດເຫດ ແລະ ໄດ້ເຂົ້າດັບມອດໄຟ, ພ້ອມທັງໄດ້ປະສານຫາພາກສ່ວນກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ, ກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ກູ້ໄພ 1628, ກູ້ໄພ 1623 ເຂົ້າມາສົມທົບຊ່ວຍກັນມອດໄຟ, ໃຊ້ເວລາ 8 ຊົ່ວໂມງຈຶ່ງດັບມອດໄຟສຳເລັດ. ຜ່ານການເກັບກຳຂໍ້ມູນເບື້ອງຕົ້ນ, ຈຸດທີ່ໄຟໄໝ້ແມ່ນຮ້ານອາໄຫຼ່ເຕ້ 2 ແລະ ສາງມ້ຽນເຄື່ອງອາໄຫຼ່ລົດ. ລັກສະນະຂອງຮ້ານເປັນເຮືອນສີ່ຊັ້ນກໍ່ຊີມັງ, ມຸງຊີແພັກ, ຂະໜາດກວ້າງ 20 ຄູນ 30 ແມັດ. ຜົນເສຍຫາຍມີເຮືອນໜຶ່ງຫຼັງ ພ້ອມສາງເກັບເຄື່ອງອາໄຫຼ່ຖືກໄຟໄໝ້ໝົດ, ປະເມີນຜົນເສຍຫາຍໃນເບື້ອງຕົ້ນ 140 ຕື້ກີບ. ນອກນີ້ຍັງມີເຮືອນໃກ້ຄຽງອີກສາມຫຼັງຖືກໄຟລວກເສຍຫາຍຫຼາຍສົມຄວນ, ປະເມີນຜົນເສຍຫາຍທັງສາມຫຼັງລວມປະມານ 50 ລ້ານກີບ ແລະ ໂຮງແຮມໜຶ່ງຫຼັງຖືກໄຟລວກເລັກນ້ອຍ. ສ່ວນສາເຫດຂອງໄຟໄໝ້ຍັງຢູ່ໃນລະຫວ່າງການສອບສວນຂອງເຈົ້າໜ້າທີ່. ປັດຈຸບັນເຈົ້າໜ້າທີ່ກຳລັງເກັບກຳຂໍ້ມູນຫຼັກຖານຢ່າງລະອຽດຖີ່ຖ້ວນ.